ສະບາຍດີພີ່ນ້ອງ ຢູ່ກັບຊ່ອງກິດແຮບກັບສາວລາວ. ມື້ນີ້ເຮົາກໍມີເລື່ອງມາເວົ້າສູ່ກັນຟັງເນາະ ກໍເລື່ອງນີ້ກໍເປັນເພິ່ນຜູ້ເຂົ້າມາໃໝ່ນະ ເພິ່ນກໍຖາມ ເພິ່ນກໍຢາກຮູ້ແບບວ່າ ປະມານແບບວ່າ ຊີວິດການເປັນຢູ່ຂອງຄົນສະໄໝກ່ອນ ເພິ່ນໃຊ້ຊີວິດແບບໃດ ຕອນທີ່ບ້ານເມືອງບໍ່ທັນແບບຈະເລີນຮຸ່ງເຮືອງຫັ້ນເນາະ. ແຕ່ກ່ອນກໍຄືແບບວ່າຊົນນະບົດຊະໄປ ເວົ້າງ່າຍໆ ກໍໃຊ້ຊີວິດແບບວ່າຄົນຊົນນະບົດແຕ່ກ່ອນ ກໍຄືວ່າສະໄໝພໍ່ແມ່ສາວພຽວ ແລ້ວກໍສະໄໝຕອນຍັງນ້ອຍຫັ້ນນະ. ເພິ່ນຖາມກັນເຂົ້າມາ ແລ້ວກໍເພິ່ນຖາມລັກສະນະແບບວ່າ ຄ້າຍໆຄືຄົນຈີນເນາະ. ມີອ້າຍໜຶ່ງເພິ່ນຖາມເຂົ້າມາວ່າ ພໍ່ແມ່ ອີ່ຫຍັງເກາະ ຕະກູນອີ່ຫຍັງປະມານນີ້ແຫຼະ ວ່າເຮັດອີ່ຫຍັງ ຄ້າຂາຍອີ່ຫຍັງສະໄໝກ່ອນນະ ເພິ່ນຖາມມາປະມານນີ້ແຫຼະ. ກໍສຳລັບຄືສາວພຽວເຫັນຕອນຍັງນ້ອຍ ກະພໍ່ແມ່ເພິ່ນກໍເລົ່າໃຫ້ຟັງເນາະ ຕອນສະໄໝກ່ອນ ສະໄໝກ່ອນຈະ ຄົນສະໄໝກ່ອນຈະບໍ່ຄ່ອຍໄດ້ຮຽນສູງພີ່ນ້ອງ ບາງຄົນກໍບໍ່ໄດ້ຮຽນເລີຍເນາະ. ມັນກໍບໍ່ຕ່າງດອກ ສາວພຽວວ່າຈາກສະໄໝປະເທດໄທເນາະ ສະໄໝກ່ອນກະ ສາວພຽວວ່າກໍຊິບໍ່ຕ່າງກັນ ແບບວ່າຄົນໄດ້ຮຽນແດ່ ແລ້ວກະຮຽນກໍຮຽນແບບວ່າ ປ.1 ປ.2 ອີ່ຫຍັງປະມານນີ້ນະ. ບໍ່ຄ່ອຍໄດ້ຮຽນ ຄົນສະໄໝກ່ອນ ກໍຄືວ່າມັນກໍກັບອີ່ຫຍັງແບບວ່າຫຼາຍໆຢ່າງເນາະພີ່ນ້ອງເນາະ. ເພິ່ນກໍຖາມມາ ເພິ່ນກໍຢາກຮູ້ແຫຼະວ່າຄົນລາວໃຊ້ຊີວິດແບບໃດສະໄໝກ່ອນຫັ້ນນະ. ສາວພຽວເຫັນກະ ພໍ່ແມ່ເພິ່ນກໍບໍ່ໄດ້ຮຽນຈົບສູງ ແຕ່ລະຄົນເພິ່ນກໍຮຽນພໍອ່ານອອກຂຽນໄດ້ຫັ້ນນະ. ພໍ່ແມ່ກໍບໍ່ໄດ້ມີເງິນມີທອງ ກໍເປັນຄອບຄົວທີ່ທຸກຍາກເລີຍແຫຼະພີ່ນ້ອງເອີຍ ທຸກອີ່ຫຼີເລີຍແຫຼະ. ບໍ່ແມ່ນວ່າພໍມີພໍກິນນະ ບໍ່ແມ່ນ ທຸກອີ່ຫຼີເລີຍແຫຼະ. ສາວພຽວເຫັນຕອນສະໄໝຍັງນ້ອຍກໍໄດ້ ພໍ່ແມ່ເພິ່ນກະວ່າໄປຮັບຈ້າງຮັບບາຍກະບໍ່ຄ່ອຍມີໝ່ອງໃຫ້ຮັບຈ້າງໃນສະໄໝກ່ອນນະພີ່ນ້ອງ. ເພາະວ່າຫຍັງ? ເພາະວ່າແຕ່ລະຄົນຈະມີຖານະໃກ້ຄຽງກັນເບິດພີ່ນ້ອງ. ຄົນລວຍນີ້ຫາຍາກແຮງພີ່ນ້ອງ. ຖ້າວ່າລວຍນີ້ ໂອ້ຍ ກະຖືວ່າເຕີບໜຶ່ງໂລດແຫຼະ ໃນໝູ່ບ້ານນັ້ນຫັ້ນນະພີ່ນ້ອງ. ແຕ່ວ່າສ່ວນຫຼາຍກະຄົນທຸກນັ້ນຫຼາຍແຮງ ແລ້ວກະຖານະໃກ້ຄຽງກັນເບິດຫັ້ນນະ ມັນຈະເປັນແບບນັ້ນແຕ່ກ່ອນຫັ້ນນະ. ຖ້າວ່າໄປເປັນລູກນ້ອງຜູ້ນັ້ນຜູ້ນີ້ ໄປຮັບຈ້າງຜູ້ນັ້ນຜູ້ນີ້ ມັນຈະຍາກແຮງ. ແບບວ່າເຂົາເຈົ້າດຳລົງຊີວິດຈັ່ງໃດຕິ ຫາລ້ຽງລູກລ້ຽງເຕົ້າສະໄໝກ່ອນກະ ສາວພຽວເຫັນເນາະ ພໍ່ແມ່ສາວພຽວ ພໍ່ສາວພຽວເພິ່ນ ແຕ່ກ່ອນນະ ເພິ່ນຈະຫາຢູ່ຫາກິນເກັ່ງ ຈະເປັນແບບວ່າ ຖ້າວ່າເອີ້ນງ່າຍໆ ກະນາຍພານຫັ້ນແຫຼະພີ່ນ້ອງ. ກໍຄືຫາສັດປ່າແຕ່ກ່ອນເນາະ ສັດປ່ານີ້ມັນຈະບໍ່ຜິດກົດໝາຍ ມັນຈະແບບວ່າຫາໄດ້ເບິດ ສັດນ້ອຍສັດໃຫຍ່ ຫາໄດ້ເບິດ ຕອນສະໄໝສາວພຽວຍັງນ້ອຍນະ. ພໍ່ເພິ່ນກໍມີອາຊີບຫາສັດປ່າ ເອົາມາລ້ຽງລູກລ້ຽງເຕົ້າແດ່ ແລ້ວກໍເອົາມາຂາຍແດ່. ຄ້າຂາຍສັດປ່ານີ້ກະຄົນຝັ່ງໄທເດ້ພີ່ນ້ອງ ເພິ່ນມາຮັບຊື້ເອົາ ເປັນພວກໝູປ່າ ເປັນອີ່ຫຍັງຫັ້ນນະ ທີ່ເຮົາໄດ້ຫັ້ນນະ. ລາວກໍອາໄສແບບວ່າຂາຍພວກນັ້ນເພື່ອລ້ຽງຄອບຄົວ ພໍ່ສາວພຽວແຕ່ສະໄໝກ່ອນ. ແຕ່ຈະພູຜາ ຂຶ້ນພູຂຶ້ນຜາຕະຫຼອດເລີຍ ບາງເທື່ອນະໄປເປັນອາທິດ ບາງເທື່ອໄປເປັນເດືອນ ເພື່ອໄປເອົາສັດປ່ານີ້ ແລ້ວກະເຮັດແຫ້ງເດ້ ຍ່າງລົງມາ ແລ້ວກະເອົາລົງມາເປັນກະສອບນະ ລົງມາແລ້ວກະມາຂາຍໃຫ້ພໍ່ຄ້າ ແມ່ຄ້າມາຈາກປະເທດໄທທີ່ເພິ່ນມາຮັບເອົາ. ແຕ່ສະໄໝກ່ອນກໍບໍ່ໄດ້ມີກົດໝາຍອີ່ຫຍັງ ພີ່ນ້ອງ ກໍຄ້າຂາຍໄດ້ປົກກະຕິ ລາວກໍອາໄສເອົາເງິນໂຕນັ້ນແຫຼະມາລ້ຽງດູຄອບຄົວ ແລ້ວກໍຫາຂອງປ່າທຸກຢ່າງແຫຼະ ກໍສ່ວນຫຼາຍເຂົາເຈົ້າຈະເຮັດແບບນັ້ນ ດຳລົງຊີວິດແບບນັ້ນ ຄືຄົນແຖວບ້ານສາວພຽວ ສາວພຽວຈະເຫັນແບບນັ້ນ ຈະຫາສັດປ່າ ແຕ່ກ່ອນ ໂອ້ ສັດປ່າມັນຫຼາຍເນາະພີ່ນ້ອງເນາະ ມັນອຸດົມສົມບູນ ປ່າດົງກໍຫຼາຍ ປ່າໄມ້ນີ້ຫຼາຍ ມັນບໍ່ຄືປັດຈຸບັນນີ້ ປັດຈຸບັນນີ້ມັນກະມີຜິດກົດໝາຍແດ່ ແລ້ວກະປ່າດົງກໍບໍ່ຄ່ອຍມີ ສັດປ່າກໍເລີ່ມໝົດໄປ ບໍ່ຄ່ອຍມີແລ້ວຫັ້ນນາ. ແລ້ວກະຫາພວກໜໍ່ຫວາຍປ່າ ພວກໜໍ່ບຸນ ໜໍ່ສານ ໜໍ່ອີ່ຫຍັງທີ່ຂອງປ່ານະ ແມ່ສາວພຽວລາວກໍໄປຫາໂຕນັ້ນມາຂາຍພ້ອມໄດ໋ ບໍ່ແມ່ນວ່າມີແຕ່ອີ່ພໍ່ໄດ໋ ອີ່ພໍ່ລາວກໍຫາຂອງສັດ ອັນອີ່ແມ່ລາວກໍຫາພວກອັນໜໍ່ບຸ້ນ ໜໍ່ສານ ໜໍ່ແຍນັ້ນນະ ອັນຖ້າວ່າຄົນລາວເຂົາຈະຮູ້ຈັກເນາະ ຂຶ້ນໄປຕັດຢູ່ທົ່ງພູລົງມາຂາຍຫັ້ນ. ແລ້ວກະອັນຂີ້ສີ ຮູ້ຈັກຂີ້ສີນະ ມັນເປັນອັນຢາງໄມ້ຫັ້ນນະ ເປັນຢາງໄມ້ທີ່ເປັນໃຫຍ່ໆ ສ່ຳແຂນສ່ຳຫຍັງຫັ້ນນະ ເຂົາເຈົ້າຈະໄປຂຸດຕາມຕົ້ນ ມັນຈະມີຕົ້ນຂີ້ສີ ຕົ້ນຂີ້ສີ ຂີ້ຫຍັງເກາະ ອີກຊື່ໜຶ່ງຫັ້ນນະ ມັນຈະອັນ ເອີ້ນໃຫ້ເຂົ້າໃຈງ່າຍກະຢາງໄມ້ຫັ້ນແຫຼະ ທີ່ມັນແບບວ່າຍ້ອຍລົງມາ ແລ້ວກະມັນກະແຂງໂຕ ຈັບໂຕເປັນກ້ອນ ແລ້ວກະຫຼົ່ນລົງມາ ເຮົາກະໄປເກັບເອົາ ສ່ຳແຂນສ່ຳອີ່ຫຍັງ ເກັບເອົາມາ ແລ້ວກະເອົາມາຊັ່ງກິໂລຂາຍ. ມັນຈະມີພໍ່ຄ້າແມ່ຄ້າເຂົາເຈົ້າຮັບຊື້ກິໂລໜຶ່ງລະເທົ່າໃດ ແຕ່ສະໄໝກ່ອນເນາະ ກະອາໄສຫາແບບນັ້ນແຫຼະ ລ້ຽງລູກລ້ຽງເຕົ້າ ອັນພໍ່ແມ່ສາວພຽວໄດ໋. ໄທບ້ານສາວພຽວ ສາວພຽວກະເຫັນແຕ່ແບບນັ້ນ ເຂົາກະດຳລົງຊີວິດແບບນັ້ນເພື່ອລ້ຽງລູກ. ແລ້ວກະອີ່ຫຍັງເກາະ ອັນ ຖ້າວ່າຍາມ ອັນ ຍາມດຳໄຮ່ດຳນາ ຍາມກ່ຽວເຂົ້າກໍໄປຫາຮັບຈ້າງເຂົາ ແຕ່ວ່າຄົນຈ້າງກໍບໍ່ຄ່ອຍມີ ເພາະວ່າທຸກຄົນມັນກະຄືສາວພຽວເວົ້າຫັ້ນແຫຼະ ຖານະມັນເທົ່າທຽມກັນ ມັນອັນ ສ່ຳກັນເບິດນະ ຖານະຫັ້ນນະ. ອັນ ເຮົາກະມີແຕ່ວ່າ ໄປເອົາເຫື່ອເອົາແຮງກັນນະໄດ້ຢູ່ ແຕ່ວ່າໃຫ້ເຂົາເອົາເງິນມາຈ້າງ ເຂົາກໍບໍ່ຄ່ອຍມີ ແຕ່ລະຄົນຫັ້ນນະ. ມັນກໍດົນໆມີເທື່ອໜຶ່ງ ເພາະຄົນທີ່ເຂົາໄຄແດ່ ເຂົາກໍຈ້າງຫັ້ນນະ. ຕອນບັດສາວພຽວໃຫຍ່ຂຶ້ນມາແລ້ວບັດນີ້ ມັນກໍເລີ່ມມີງານຮັບຈ້າງຫຼາຍຂຶ້ນມາ. ບັດອັນສະໄໝສາວພຽວເຂົ້າໂຮງຮຽນໃຫຍ່ຂຶ້ນມາແລ້ວ ມັນກໍເລີ່ມມີປູກອັນ ປູກຕົ້ນຢູຄາ ປູກຕົ້ນຢູຄາ ຕົ້ນກະຖິນໃນໂລງຫັ້ນ. ແລ້ວກໍມີຮັບຈ້າງກ່ຽວເຂົ້າ ຮັບເຮັດອັນ ແລ້ວກໍອີ່ຫຍັງກໍເສຍຫຍ້າສວນໝາກພ້າວ. ອັນສະໄໝສາວພຽວໃຫຍ່ຂຶ້ນມາແລ້ວ ສາວພຽວກໍສູ້ຊີວິດຄືກັນແຫຼະ ຮຽນໜັງສືກໍຮັບຈ້າງຫາເງິນໄປໂຮງຮຽນເອງ. ພໍ່ແມ່ບໍ່ໄດ້ມີໃຫ້ເດ້ ພໍ່ແມ່ເພິ່ນກໍເຮັດໄຮ່ເຮັດນາ ມັນກະ ພວກສະໄໝກ່ອນດຳລົງຊີວິດກະເຮັດໄຮ່ເຮັດນາພີ່ນ້ອງ ບໍ່ຄ່ອຍໄດ້ມີອັນອາຊີບອີ່ຫຍັງເປັນຫຼັກເປັນແຫຼ່ງດອກ ຫາຫັ້ນຫານີ້ມາຂາຍທົ່ວໆໄປພີ່ນ້ອງ. ແມ່ສາວພຽວລາວແຮ່ງ ອັນທີ່ເວົ້າໃຫ້ຟັງເນາະ ແມ່ສາວພຽວລາວໄປຫາໜໍ່ ອັນໜໍ່ບຸ້ນໜໍ່ສານນີ້ແຫຼະ ຢູ່ເທິງພູ ຕ້ອງໄປຫາຢູ່ອັນເທິງພູໄກເດ້ ມັນຈັ່ງໄດ້ໜໍ່ໃຫຍ່ໜໍ່ສົມບູນຫັ້ນນະ. ແລ້ວລາວກໍໄປກັບເອື້ອຍສັ້ນ ອັນຢູ່ບ້ານສາວພຽວ ລາວທ້ອງຢູ່ເອື້ອຍອັນນັ້ນ ລາວໄປກໍຫຼົງປ່າ ແມ່ສາວພຽວຄວາມລຳບາກຫາເງິນມາລ້ຽງລູກ. ສາວພຽວກໍຢູ່ອັນ ຢູ່ກັບພໍ່ ຢູ່ອັນເຮືອນ ພາກັນຢູ່ກັບພໍ່ ລະຄ່ຳມືດລະກໍບໍ່ເຫັນແມ່ມາຈັກເທື່ອ. ລາວໄປຄູ່ມື້ເດ້ພີ່ນ້ອງ ຕື່ນເຊົ້າມາລະໄປ ຕື່ນເຊົ້າມາລະໄປ. ສາວພຽວກໍຢູ່ກັບຍາຍ ແລ້ວກໍຢູ່ກັບຍາຍ ຢູ່ກັບເອື້ອຍ ຢູ່ຫຍັງຫັ້ນນະ. ເດັກນ້ອຍອັນຊົນນະບົດເນາະ ແຕ່ກ່ອນກໍພາກັນຮັກຢູ່ກັນເອງ ບໍ່ມີອັນພໍ່ແມ່ຢູ່ ເຮົາກໍຢູ່ກັນໄດ້ ເພາະວ່າເຮົາກໍຮຽນຮູ້ແບບໃຊ້ຊີວິດແບບນັ້ນຫັ້ນນະ. ລາວໄປຄູ່ມື້ ລະມື້ນັ້ນລະບໍ່ເຫັນມາພີ່ນ້ອງ. ແຕ່ສະໄໝກ່ອນເນາະ ບໍ່ມີໂທລະສັບໂທຫາກັນໄດ້ແມ່ນບໍ່? ຄ່ຳລົງວອຍໆແຫຼະ ພາກັນຄອງຖ້າ ອີ່ພໍ່ລາວກໍໄປວຽກໄປຫຍັງມາ ລາວກໍມາ ລາວກໍຖາມຫາອີ່ແມ່ ຍັງບໍ່ເຫັນມາພີ່ນ້ອງ. ປົກກະຕິລາວກໍມາແລ້ວແຫຼະ ໄດ້ຂອງປ່າແລ້ວເອົາມາຂາຍ ມາຂາຍແລ້ວກໍຊື້ນັ້ນຊື້ຂະໜົມອີ່ຫຍັງມາໃຫ້ລູກຢູ່ເຮືອນ ແລ້ວກໍເຮັດແນວນັ້ນຄູ່ມື້. ແຕ່ມື້ນັ້ນນະບໍ່ເຫັນລາວມາ ເຮັດຈັ່ງໃດລະ ບາດຈົນດຶກຈົນດື່ນ ເຮັດຈັ່ງໃດລະ ກໍໄປເກນຄົນຢູ່ອັນບ້ານຫັ້ນນະ ໄປຕາມຫາ ກໍຮູ້ຈັກຢູ່ວ່າລາວໄປກັບໃຜ ໄປກັບເອື້ອຍສັ້ນຫັ້ນແຫຼະ. ເອື້ອຍສັ້ນຫັ້ນທ້ອງຢູ່ ທ້ອງບັກໃຫຍ່ຈົນ 7 ເດືອນແລ້ວ ທ້ອງລາວກໍໄດ້ ລາວກໍໄປຫາຂອງປ່າຂອງດົງ ຮູ້ແລ້ວວ່າລາວຫຼົງທາງ ຫຼົງປ່າຫຼົງຫຍັງ. ອີ່ພໍ່ກໍໄປຫາອັນນາຍບ້ານນະ ໃຫ້ເຂົາໄປຊອກຫາ ຊອກຫາກະບໍ່ເຫັນ ຈັກໄປທາງໃດເນາະ ເຮົາກໍບໍ່ຮູ້ວ່າພູມັນໜ່ວຍໃຫຍ່ ມັນປ່າມັນດົງມັນກວ້າງ ໄປນຳຫາແມ່ບໍ່ເຫັນ ແລ້ວເຮັດຈັ່ງໃດກະນຳຫາໝົດຄືນກໍບໍ່ເຫັນ ກໍໄດ້ແບບວ່າຖ້າ ຄອງຖ້າ ບັດນີ້ນະ ບໍ່ຮູ້ຊິນຳຫາຈັ່ງໃດເນາະພີ່ນ້ອງເນາະ. ລາວມາເວົ້າໃຫ້ຟັງນະ ອັນເຂົ້າ ເຮົາກໍບໍ່ໄດ້ຄິດຊິໄປ ອັນ ທັງຄືນແມ່ນບໍ່ພີ່ນ້ອງ ເຮົາກໍໄປ ຕອນແລງມາເຮົາກໍມາແມ່ນບໍ່ ແຕ່ມື້ຫັ້ນພັດຫຼົງ ເຂົ້າທີ່ຫໍ່ໄປນະ ເຫຼືອສ່ຳກຳປັ້ນນ້ອຍໆນີ້ແຫຼະ. ແລ້ວກໍອັນ ອີ່ແມ່ຫັ້ນລາວແຫຼະເອົາໃຫ້ເອື້ອຍສັ້ນທີ່ໄປນຳນະ ລາວທ້ອງຢູ່ ລາວລະອີ່ຕົນອີ່ແມ່ ລາວລະບໍ່ກິນ ລາວກໍໃຫ້ເອື້ອຍສັ້ນນະປັ້ນໜຶ່ງ ອັນເຫຼືອປັ້ນໜຶ່ງໃຫ້ລາວກິນ ເພາະລາວທ້ອງຢູ່ ອີ່ຕົນລາວນະ. ແລ້ວກໍອັນ ສົງໄສໄປໄກ ບໍ່ເຄີຍໄປທາງນັ້ນນະ ໄປຫຼົງທາງ ລະໄປເຫັນຖຽງອັນນາຂະເຈົ້າຢູ່ພຸ້ນ ຕີນພູພຸ້ນນະພີ່ນ້ອງ. ແຕ່ກໍມັນກໍຄ່ຳດຶກແລ້ວ ລົງມາບໍ່ໄດ້ລະ ກໍເລີຍນອນຢູ່ຖຽງນາເຂົາຫັ້ນຈົນແຈ້ງ. ອີ່ແມ່ກໍອົດເຂົ້າໝົດຄືນ ແລ້ວກະເຂົ້າປັ້ນນັ້ນກໍໃຫ້ເອື້ອຍສັ້ນລາວກິນ ເພາະວ່າລາວທ້ອງ. ອັນຕື່ນມາແລ້ວກະ ອັນຮູ້ຈັກທາງມາແລ້ວ ເພາະວ່າລົງມາ ອັນຈົນຮອດຖຽງນາຂະເຈົ້າແລ້ວ ຢູ່ຕີນພູຫັ້ນ ແຕ່ວ່າມັນມືດແລ້ວ ກໍມາບໍ່ໄດ້ ບໍ່ມີໄຟຫຍັງ ກໍເລີຍຮູ້ຈັກຢູ່ທາງມາ ແຕ່ວ່າອັນເຮົາຊອກທາງຈົນຄ່ຳຈົນມືດຫັ້ນນະພີ່ນ້ອງ. ຫັ້ນແຫຼະ ກໍບັງເອີນລາວກໍເລີຍມາຮອດນັ້ນ ແລ້ວກໍຮູ້ຈັກທາງເມືອຢູ່ ແຕ່ກໍນອນຢູ່ຫັ້ນກ່ອນ. ຕື່ນມາແລ້ວກໍມາ ມາແລ້ວກະ ອັນ ມາຮອດເຮືອນ ອີ່ພໍ່ກະ ລາວກະຖາມຫັ້ນນະ ເພາະວ່າໄປພາກັນຊອກຫາຢູ່ເດ້ ໄທບ້ານກະ ເຂົາກະໄປຊອກຫາຊ່ອຍ ມັນກະໄກພ້ອມນະ ມັນບໍ່ໄດ້ໃກ້ໆ ພີ່ນ້ອງເອີຍ. ນັ້ນແຫຼະຄວາມລຳບາກຂອງອີ່ແມ່ນະ ລາວກະ ໂອ້ ບໍ່ທຳມະດາ ລາວສູ້ຊີວິດເພື່ອອັນລູກເພື່ອເຕົ້າ. ຄົນສະໄໝກ່ອນນັ້ນນີ້ແຫຼະພີ່ນ້ອງ ດີ້ນລົນທຸກຢ່າງເພື່ອທີ່ຈະລ້ຽງລູກໃຫຍ່ຫັ້ນນະ ມັນບໍ່ໄດ້ທຳມະດາ. ກະອັນຄົນເຂົ້າມາໃໝ່ຍັງບໍ່ຮູ້ນະ ປັດຈຸບັນນີ້ລາວບໍ່ໄດ້ຢູ່ນຳສາວພຽວເດີ ແມ່ເສຍໄປໄດ້ຫຼາຍປີແລ້ວຫັ້ນນະ. ເວົ້າໃຫ້ຟັງວ່າ ອັນພໍ່ແມ່ສະໄໝກ່ອນນະ ເຂົາເຈົ້າກໍເຮັດແນວນີ້ແຫຼະພີ່ນ້ອງເອີຍ ລ້ຽງລູກລ້ຽງເຕົ້ານະ. ບາງຄົນນະ ໂອ້ຍ ຈັກປີນພູປີນຜາ ຕົກພູຕົກຜາ ເສຍຊີວິດກໍຫຼາຍຄົນ ທີ່ເຂົາແບບວ່າດີ້ນລົນຫາແນວມາລ້ຽງລູກ ເພື່ອຊິໃຫຍ່ເນາະ ລູກແຕ່ລະຄົນກໍໄດ້. ຄົນສະໄໝກ່ອນພັດລູກຫຼາຍ ມັນບໍ່ໄດ້ຄືອັນຄົນສະໄໝນີ້ຫັ້ນນະ. ແລ້ວກະລ້ຽງລູກກະມີເທົ່າໃດກະລ້ຽງເທົ່ານັ້ນ ກິນ ພໍ່ແມ່ກິນຫຍັງກະກິນນຳກັນຫັ້ນນະ. ຄືຄົນສະໄໝກ່ອນບໍ່ຄືຄົນສະໄໝນີ້ ລ້ຽງລູກມັນຕ້ອງມີເງິນຈັ່ງລ້ຽງໃຫຍ່. ຄົນສະໄໝກ່ອນກະລ້ຽງຕາມມີຕາມເກີດ. ຊຸມສາວພຽວກະໃຫຍ່ຂຶ້ນມາແບບວ່າ ກະບໍ່ໄດ້ຢູ່ດີກິນດີໄດ໋ພີ່ນ້ອງ ກະໃຫຍ່ຂຶ້ນມາກະພໍ່ແມ່ພາໄປຮັບຈ້າງ ກະດຳໄຮ່ດຳນາ ສາວພຽວກະໄປຈົນອັນ ຈົນເທົ່າປັດຈຸບັນນີ້ລະ ເຮົາກະອັນ ກໍເລີຍລຶ້ງໃຊ້ຊີວິດແບບນັ້ນມາເລີຍເນາະ. ເຮົາກະແບບວ່າເປັນຄົນສູ້ຊີວິດ ກໍເລີຍແບບວ່າ ຖ້າວ່າອັນໜັກສ່ຳນີ້ນະ ມັນທຳມະດາ. ສິ່ງທີ່ເຮົາຜ່ານມາແຕ່ຍັງນ້ອຍນະ ມັນໜັກກວ່ານີ້ຫັ້ນນະ. ກໍໄປອັນ ໄປສອບເນາະ ສາວພຽວອັນຮຽນ ແລ້ວກໍອັນ ສາວພຽວຢູ່ກັບແມ່ເຖົ້າສອງຄົນ ແລະ ພໍ່ກັບແມ່ລາວກະອັນ ໄປນອນຢູ່ອັນໄຮ່ ຢູ່ໄຮ່ ສາວພຽວກໍຢູ່ກັບແມ່ເຖົ້າ. ສາວພຽວບໍ່ມີເງິນໄປສອບເນາະ ສາວພຽວກໍໄປຮັບຈ້າງອັນ ປູກໄມ້ຢູຄານະພີ່ນ້ອງ. ເພາະວ່າຕ້ອງໄປສອບ ໄປຮັບຈ້າງປູກໄມ້ຢູຄາ ອັນ ຈັກເຄາະຊ້ຳກຳສັດ ອັນໄປຮັບຈ້າງປູກຫັ້ນນະ ເຂົາເຈົ້າເອົາແຕ່ເດັກນ້ອຍ. ສາວພຽວກໍງົງເດ້ ເອົາແຕ່ເດັກນ້ອຍ ແລ້ວກະຕິດໜີ້ຄ່າຈ້າງໄວ້ແໝ່ພີ່ນ້ອງ. ສາວພຽວໄປປະມານສອງສາມມື້ລະ ໄປເຂົາເຈົ້າຕິດໜີ້ໄວ້ ຍັງບໍ່ທັນໄດ້ເງິນ. ໄປແລ້ວ ແລ້ວກະມື້ໜຶ່ງລະ ອັນເຂົາເຈົ້າມາຈ່າຍເງິນຫັ້ນນະ ອັນໃນໝູ່ບ້ານເດ້ເນາະ ອັນເດັກນ້ອຍກໍໝົດໝູ່ບ້ານຫັ້ນໄປ ແລ້ວກໍຈັກແມ່ນໃຜໄປແດ່ ມາຈ່າຍເງິນລະບໍ່ມີໃຜມາບອກມາກ່າວວ່າ ບໍ່ມີໃຜແບບໃສ່ໄມປະກາດວ່າແມ່ນໃຜມາຮັບຈ້າງ ແລ້ວກໍມາເອົາເງິນເດີ ບໍ່ມີພີ່ນ້ອງ. ຄຶດຢາກມາອັນຈ່າຍ ຄຶດຢາກມາລະມາ ມາຕອນມື້ຄືນຊ້ຳ. ກະອັນ ເຂົາເຈົ້າຊິມາຈ່າຍເງິນຫັ້ນນະ ຊິມາຈ່າຍເງິນ ແທນທີ່ຊິແບບວ່າ ກ່ອນມື້ຊິມາຈ່າຍເງິນແມ່ນບໍ່ພີ່ນ້ອງ ທີ່ເຮົາໄປຮັບຈ້າງຫັ້ນ ເຂົາເຈົ້າຕິດໜີ້ໄວ້ສາມມື້ນະ ກ່ອນຊິມາຈ່າຍເງິນນະ ຕ້ອງມີຄົນມາບອກກ່ອນແມ່ນບໍ່ພີ່ນ້ອງ ມາຈັ່ງອັນຫັ້ນ ມາຈັ່ງຊິຮູ້ຈັກແມ່ນບໍ່ວ່າ ມາປະກາດໝ່ອງຫັ້ນໝ່ອງນີ້ຫັ້ນນະ ປະກາດວ່າ ແມ່ນໃຜໄປຮັບຈ້າງປູກວິກຫັ້ນນະ ປູກຕົ້ນຢູຄາຫັ້ນນະ ມາຖ້າເອົາອັນເງິນຢູ່ໝ່ອງຫັ້ນໝ່ອງນີ້ ຕອນເວລານັ້ນເວລານີ້ເດີ ຊິມາຈ່າຍເງິນຢູ່ໝ່ອງນີ້ ແມ່ນບໍ່ພີ່ນ້ອງ? ກໍຕ້ອງມີແບບມາບອກກ່ອນ ເພາະວ່າມັນຈັ່ງຊິໄດ້ຮູ້ແມ່ນບໍ່? ເພາະອັນຄົນທີ່ໄປຈ້າງຫັ້ນກໍມີແຕ່ເດັກນ້ອຍ ເບິ່ງແມ ເຂົາເອົາແຕ່ເດັກນ້ອຍພີ່ນ້ອງ. ແລ້ວກໍບໍ່ມີໃຜບອກ ແລ້ວກໍປະກາດໃສ່ໄມໃສ່ຫຍັງກໍໄຄແມ່ນບໍ່ພີ່ນ້ອງ? ບອກໃຫ້ມາຖ້າເອົາ ຊິມາຈ່າຍເວລານັ້ນເວລານີ້ຕອນແລງ ກໍຊິເວົ້າ ອັນນີ້ກໍບໍ່ມີ. ແລ້ວກໍມາເລີຍໄດ໋ ທີ່ຄືສາວພຽວເວົ້ານະ ມາເລີຍ ແລ້ວກໍອັນບາງຄົນກໍໄດ້ ບາງຄົນກໍບໍ່ໄດ້ ບໍ່ຮູ້ຈັກໄງວ່າເຂົາມານະ ເຂົາບໍ່ບອກຫຍັງ ກໍຍັງວ່າມາຍາມມື້ຄືນ ບາງຄົນກໍນອນແລ້ວ. ຄົນສະໄໝກ່ອນເນາະ ເດັກນ້ອຍກໍນອນໄວແມ່ນບໍ່? ມາປະມານ ຖ້າສາວພຽວອັນຈຳບໍ່ຜິດ ປະມານທຸ່ມ 2 ທຸ່ມພຸ້ນລະ ເຂົາມານະພີ່ນ້ອງ ຄືຈົງໃຈ ແບບວ່າຈົງໃຈໂກງຫັ້ນນະ ແບບວ່າຈົງໃຈມາຕອນອັນແລງ ເຂົາຈັ່ງບໍ່ຮູ້ ຄືເຮັດຈັ່ງຊັ້ນຫັ້ນລະ. ອັນຄືຕອນນັ້ນເດ້ ຄືສາວພຽວຄິດວ່າເຮັດແບບນີ້ນະ ບໍ່ມີໃຜມາບອກມາຫຍັງ ແລ້ວກໍມາຕອນມື້ຄືນພ້ອມນີ້. ຕ່ພຽງວ່າຈົງໃຈໂກງ ກັບເອົາຄົນໄປເຮັດ ປູກຕົ້ນໄມ້ນີ້ກໍມີແຕ່ເດັກນ້ອຍ ບໍ່ມີຜູ້ໃຫຍ່ຈັກຄົນພີ່ນ້ອງ. ເຂົາເວົ້າຫຍັງ ເຂົາເຮັດຫຍັງ ເດັກນ້ອຍມັນບໍ່ກ້າຖຽງຢູ່ແລ້ວ ແມ່ນບໍ່? ອັນມັນເປັນອັນບໍລິສັດດອກພີ່ນ້ອງ ອັນທີ່ວ່າປູກອັນຕົ້ນຢູຄານີ້ນະ ອັນເປັນບໍລິສັດຂອງຈີນ ແຕ່ພຽວອັນໄປປູກຕອນຍັງນ້ອຍນັ້ນ ແລ້ວກໍມີຄົນມາຄຸມງານຄຸມຫັ້ນນະ ມັນ ໂອ້ຍ ຫຼາຍ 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 ເປັນໝື່ນໄຮ່ພຸ້ນລະ ບໍ່ແມ່ນພັນໄຮ່ແຫຼະ ແຕ່ພຽວກໍເດົາບໍ່ຖືກ ຫຼາຍແຮງ ກວ້າງແຮງ ເປັນບໍລິສັດເຂົາເຈົ້າກວາດຊື້ແລ້ວເຂົາປູກຫັ້ນນະ ຕອນແຕ່ພຽວຍັງນ້ອຍນະ ໄປຮັບຈ້າງປູກ ຮັບຈ້າງໃສ່ປຸຍ ເທື່ອຫັ້ນກະສາມມື້ທີ່ສາວພຽວບໍ່ໄດ້ເງິນ ກະສ່ຳໄປເຮັດວຽກໃຫ້ເຂົາຊື່ໆ ພີ່ນ້ອງ ສາວພຽວບໍ່ໄດ້ຫຍັງ ເຄາະຊ້ຳກຳຊັດ ເງິນທີ່ໄປອັນສອບກໍບໍ່ມີ ແຖມໄປຮັບຈ້າງເຂົາກໍຕິດໜີ້ ຕິດໜີ້ແລ້ວກະມາຈ່າຍກໍບໍ່ບອກອີກ ບໍ່ມີໃຜມາບອກ ໝູ່ແລ່ນມາບອກນະ ບໍ່ມີ ເຮົາບໍ່ຮູ້ຫຍັງ ຕື່ນເຊົ້າມາແລ້ວກໍມີໝູ່ອັນສາວພຽວຢູ່ເຮືອນໃກ້ກັນນີ້ລະ ກໍໄປນຳກັນຫັ້ນນະ ອັນນັ້ນນະ ໄອ້ນັ້ນມັນໄດ້ ແຕ່ພຽວບໍ່ຮູ້ ແຕ່ພຽວກໍເລີຍຍ່າງມາຖາມວ່າ ອັນໂຕໄດ້ເງິນລະວະ ອັນ ໄດ້ຍິນເຂົາເວົ້າໃຫ້ຟັງ ອັນຕື່ນເຊົ້າມາແລ້ວ ອັນແມ່ຕູ້ອັນນັ້ນຢູ່ຂ້າງເຮືອນລະວ່າ ມື້ຄືນເຫັນອັນລົດເຂົາເອົາມາ ເອົາເງິນອັນສວນວິກມາໃຫ້ບໍ່ຊັ້ນ ຂ້ອຍກໍ ເອົ້າ ຂ້ອຍຄືບໍ່ໄດ້ຫັ້ນນະ ເລີຍຍ່າງໄປຖາມໝູ່ ໝູ່ລະວ່າ ເອີ ກູໄດ້ແລ້ວເກາະ ວ່າຊັ້ນ ໝູ່ກໍບໍ່ບອກ ພີ່ນ້ອງເອີຍ ແລ້ວນັ້ນລະ ເວົ້າສະໄໝຕອນຍັງນ້ອຍກະ ເດັກນ້ອຍເຮົາກໍບໍ່ກ້າເວົ້າຫຍັງເນາະ ຜູ້ໃຫຍ່ເຂົາວ່າ ເອີ ຕິດໜີ້ໄວ້ກ່ອນ ເງິນອັນ ເງິນຍັງບໍ່ອອກອີ່ຫຍັງລະ ເພິ່ນວ່ານະ ຕິດໜີ້ເບິ່ງເດັກນ້ອຍແບບເປັນ 20-30 ຄົນໄປນະພີ່ນ້ອງ ຕິດໜີ້ໄວ້ ກໍໄດ້ຍອມເຂົາ ເງິນກໍບໍ່ໄດ້ເປັນຕາຈັກຫົວ ນັ້ນແຫຼະ ໂອ້ຍ ຄັນທີ່ເລົ່າມາຫັ້ນ ສະໄໝຕອນຍັງນ້ອຍ ສະໄໝທີ່ຫຍັງນະ ໜັກກວ່ານີ້ ອັນເຮັດມາທຸກຢ່າງແຫຼະ ສາວພຽວເຮັດໄຮ່ກັບແມ່ສອງຄົນ ສາວພຽວກໍຍັງເຮັດ ຊ່ວງຫັ້ນພໍ່ລະບໍ່ສະບາຍນະ ລະປ່ວຍ ເອື້ອຍກະ ອັນ ແລ້ວກະມີຜົວມີຫຍັງ ອັນຢູ່ອັນທາງອື່ນເບິດ ມີແຕ່ສາວພຽວຢູ່ກັບແມ່ແຫຼະຕອນນັ້ນນະ ສາວພຽວກໍເລີ່ມໃຫຍ່ເຂົ້າ ມ.1 ແລ້ວຕອນນັ້ນກໍໄດ້ ແລ້ວກະອັນເອື້ອຍເຂົາກະໄປເຮັດວຽກເຮັດງານເບິດ ໄປຫາເງິນເບິດ ສາວພຽວລະໄປເຮັດໄຮ່ກັບແມ່ສອງຄົນ ອັນສວນນັ້ນ ສວນໄມ້ດຳນະ ໄມ້ເກດສະໜາຫັ້ນນະ ເຂົາເຈົ້າເຮັດສວນໃສ່ແຫຼະ ອີ່ແມ່ລະໄປຂໍປູກເຂົ້າໃສ່ນຳເຂົາ ເພາະວ່າເຫັນອັນດິນເຂົາເຈົ້າວ່າງຕອນກຳລັງປູກອັນໄມ້ດຳນະ ອັນເຮົາສາມາດປູກເຂົ້າໃສ່ໄດ້ແຊມໄດ້ ເພື່ອອັນ ເພື່ອບໍ່ໃຫ້ຫຍ້າຂຶ້ນ ສ່ຳດູແລຫຍ້າໃຫ້ເຂົາໄປ ເຂົາເຈົ້າກໍໃຫ້ປູກ ປູກເຂົ້າກັບອີ່ແມ່ສອງຄົນ ເຮັດໄຮ່ສອງຄົນເດ້ ໄດ້ 30 ເປົາ ກັບອີ່ແມ່ສອງຄົນກະທຸກສຸກທຸກຍາກນຳກັນມາ ແມ່ກະອັນພາເຮັດຂະໜາດໃດ ຕອນຕະພຽວອັນ ຕອນຫັ້ນກະໄດ້ ແລ້ວກະຊ່ວງຫັ້ນອີ່ພໍ່ລາວບໍ່ຄ່ອຍສະບາຍ ປ່ວຍຢູ່ ກໍເລີຍບໍ່ໄດ້ເຮັດ ຕະພຽວກໍເລີຍເຮັດກັບອີ່ແມ່ ອີ່ແມ່ກໍພັດເຈັບທ້ອງ ພາກັນຍ່າງໄປໄຮ່ເນາະ ໄປເສຍຫຍ້າໄຮ່ນີ້ແຫຼະ ເຈັບທ້ອງ ບໍ່ມີລົດມີລາຫຍັງພີ່ນ້ອງ ຍ່າງໄປໄກໆຊະ ຍ່າງໄປນະ ໄປເຮັດໄຮ່ນະ ຍ່າງໄປຄູ່ມື້ ໄປແຕ່ດຶກແຕ່ດື່ນ ແລ້ວກະອີ່ແມ່ລາວເຈັບທ້ອງ ສາວພຽວກໍເລີຍແບບວ່າໂຊມລາວ ສອງແມ່ລູກນະ ເປັນຕາອີ່ຕົນ ຕາອີ່ຕົນ ຈູງແຂນແມ່ນະ ມາເມືອເຮືອນ ຍ່າງນຳອັນທາງດຳຫັ້ນເດ້ ຖະໜົນດຳຫັ້ນເດ້ພີ່ນ້ອງ ບໍ່ມີລົດເດ້ ແມ່ກໍເຈັບທ້ອງ ເຈັບທ້ອງຈັກລາວເປັນຫຍັງ ສາວພຽວກໍບໍ່ ໜ້າຈະເປັນກະເພາະຂຶ້ນອີ່ຫຍັງ ເຮົາກໍບໍ່ມີຢູກມີຢາ ສາວພຽວກໍໂສມ ໂຈມ ອັນ ພະຍຸງແມ່ ພະຍຸງລາວມາຈົນຮອດເຮືອນ ແລ້ວກໍທ່ຽວພັກທ່ຽວຫຍັງມາຈົນຮອດເຮືອນ ເຈັບແຮງກໍນັ່ງພັກຮົ່ມໄມ້ ແລ້ວກໍມາຈົນຮອດເຮືອນ ລຳບາກ ບໍ່ໄດ້ວ່າອັນພໍຢູ່ພໍກິນດອກ ເຮືອນສາວພຽວນະ ທຸກເລີຍແຫຼະ ທຸກລຳບາກເລີຍແຫຼະ ມັນກໍສູ້ຊີວິດມາຈົນປານນີ້ ກໍຄືວ່າລະ ລຳບາກປານໃດ ພໍ່ແມ່ກໍລ້ຽງເຮົາມາຈົນໄດ້ ຄືວ່າຫັ້ນແຫຼະ ຄົນສະໄໝກ່ອນນະ ລູກ 10 ຄົນລ້ຽງໄດ້ເບິດ ທັງໆທີ່ລຳບາກແທ້ໃດ໋ພີ່ນ້ອງ ກໍເວົ້າພື້ນສະໄໝຕະກີ້ຫັ້ນນະ ມັນກໍມີອັນຍາວກວ່ານີ້ຫຼາຍຢ່າງດອກ ແຕ່ວ່າມັນກໍຊິເວົ້າບໍ່ຈົບພີ່ນ້ອງເອີຍ ກໍເວົ້າໃຫ້ຟັງຄ່າວໆ ສະເພາະຄົນ ເພິ່ນທີ່ຢາກຮູ້ ແລະ ເພິ່ນທີ່ຢາກຟັງວ່າ ມັນກະບໍ່ໄດ້ມີເງິນມີຄຳອີ່ຫຍັງເທົ່າຄູ່ມື້ນີ້ດອກພີ່ນ້ອງ ສະໄໝກ່ອນນະ ບໍ່ມີເງິນກະຄືວ່າຢູ່ໄດ້ ເພາະເຮົາຫຍັງ ເຮົາຢູ່ກັບທຳມະຊາດ ຫາຢູ່ຫາກິນເອົາ ບໍ່ມີອັນແນວກິນກະຍ່າງເຂົ້າປ່າລົງນ້ຳ ຫາປູຫາປາ ຫາໜໍ່ໄມ້ມາກິນເອົາ ບໍ່ແມ່ນວ່າບໍ່ມີເງິນຍ່າງເຂົ້າຕະຫຼາດໃດ໋ ບໍ່ມີແນວກິນຍ່າງເຂົ້າຕະຫຼາດໃດ໋ ເພາະບໍ່ມີເງິນຊື້ ສະໄໝກ່ອນເຂົາບໍ່ຄ່ອຍນິຍົມຊື້ໄງ ເຂົາກະຫາກິນເອົາ ເຖິງວ່າຊິຢາກຊື້ມັນກໍບໍ່ມີເງິນຊື້ໄງ. ໄປໂຮງຮຽນອາທິດໜຶ່ງເຫັນເງິນຢູ່ບໍ່? ມື້ໜຶ່ງຫຼືສອງມື້ແຄ່ນັ້ນ ຄ່າຫັ້ນນະບໍ່ມີເງິນ. ຢາກກິນຫຍັງກະໄດ້ອົດເອົາລະ. ບາງເທື່ອອາທິດໜຶ່ງໄດ້ເງິນແຄ່ມື້ດຽວ 1000 ກີບ 2000 ກີບແຄ່ນັ້ນ. ຄັນວ່າຕີເປັນເງິນຄູ່ມື້ນີ້ກະບໍ່ກີ່ບາດເອງ 2-3 ບາດ. ໄດ້ສະໄໝກ່ອນຫັ້ນກະໄດ້. ຖ້າວ່າເຮົາບໍ່ມີ ເຮົາກໍບໍ່ໄດ້ຮຽກຮ້ອງວ່າ ໂອ້ຍ ຕ້ອງໄດ້ເງິນຈັ່ງໄປໂຮງຮຽນນະ ບໍ່ແມ່ນ. ເດັກນ້ອຍສະໄໝກ່ອນ ບໍ່ມີກໍໄປ ມີກໍໄປ. ເຮົາກໍຮູ້ຢູ່ເດ້ວ່າພໍ່ແມ່ບໍ່ມີໄງ ເຮົາຊິມາຂັດມາເອົາມັນບໍ່ໄດ້. ສະໄໝກ່ອນຢາກໄດ້ຫຍັງກໍບໍ່ໄດ້ວ່າຊິໄດ້ດອກ ມັນບໍ່ໄດ້ມີຫຍັງ ກໍຢູ່ແບບວ່າຊົນນະບົດຂອງແທ້ຫັ້ນນະ ພີ່ນ້ອງ. ເອົ້າ ມາເວົ້າສູ່ກັນຟັງ ບາງຄົນກໍວ່າຢາກຟັງ ຢາກຟັງສະໄໝກ່ອນເພິ່ນຢູ່ຈັ່ງໃດ ເວົ້າໃຫ້ຟັງແດ່ສາວພຽວ ວ່າຊັ້ນ. ກໍຢາກຟັງເຈົ້າເລົ່ານູ້ນນີ້ນັ້ນໃຫ້ຟັງຫັ້ນນະ. ກໍເລົ່າປະມານນີ້ແຫຼະພີ່ນ້ອງເອີຍ. ທີ່ຈິງມັນກໍຍາວກວ່ານີ້ເລື່ອງລາວຫັ້ນເນາະ. ຕອນສະໄໝກ່ອນນະ ມັນກໍມີຫຼາກຫຼາຍເລື່ອງ ເລື່ອງລາວມັນຍາວຢູ່ແລ້ວລະ. ເຮົາກໍເລົ່າໃຫ້ຟັງພໍປະມານນີ້ແຫຼະ. ຫັ້ນແຫຼະພີ່ນ້ອງ ໃຜມັກຄລິບນີ້ກະຢ່າລືມກົດໄລກົດແຊເດີພີ່ນ້ອງ. ຢາກຟັງອີ່ຫຍັງອີກກະຖາມເຂົ້າມາໄດ້ ບາງເທື່ອສາວພຽວກະເລົ່າໄດ້ກະເລົ່າໃຫ້ຟັງເນາະພີ່ນ້ອງເນາະ. ຍັງບໍ່ທັນກົດຕິດຕາມກໍຢ່າລືມກົດຕິດຕາມເພື່ອແຈ້ງເຕືອນຄລິບໃໝ່ໆເດີພີ່ນ້ອງ ເປັນກຳລັງໃຈໃຫ້ສາວພຽວເຮັດຄລິບຕໍ່ໆໄປ. ສຳລັບຄລິບນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າເນາະ. ສະບາຍດີ.